ຊື້ສີຊື້ຫຍັງອີກເນາະ ລໍຖ້າ ມີແຕ່ເຈົ້າ ສາມສາວເພິ່ນມັກກໍຄືສີໂຕນີ້ ຈະເປັນສີນີ້ ທີມງານຊ່າງເຮົາກຳລັງເຊັດໃຫ້ລະອຽດກ່ອນເດ້ ເພິ່ນຈຶ່ງຊິທາໄດ້ນີ້ ເຫັນບໍ່ ຜູ້ເຖົ້າເຮັດນີ້ ວົງກົບບານປະຕູເນາະ ເຮັດໃຫ້ມັນ 1 ອາທິດເພິ່ນຈະມາຕິດຕັ້ງໃຫ້ເນາະ ກໍບໍ່ທຳມະດາເດ້ພີ່ນ້ອງເອີຍ. ຊິແລ້ວແລ້ວບໍ່ເຂົ້ານີ້? ຊິແລ້ວແລ້ວ ໃກ້ແລ້ວເນາະ. ໂດຍ ເອົາ ດຽວອາຊິໄປຫາໄປຊື້ກະໂຫຼກ່ອນເດີນີ້ເດີ. ໂດຍ ເພາະວ່າກະໂຫຼຍັງບໍ່ພໍເນາະ 12 ແກັດນາຍຊ່າງວ່າ ກໍເລີຍວ່າຊິໄປຊື້ກະໂຫຼ ຊື້ບານພັບ ຊື້ຫຍັງຫຼາຍຢ່າງ ຊື້ສີ ຊື້ຫຍັງອີກເນາະ ລໍຖ້າ ມີແຕ່ເຈົ້າ ບໍ່ແລ້ວ ແລ້ວລະ ບໍ່ແມ່ນດອກ ໃຫ້ອອກໄປໂລດເນາະ. ໂດຍ ປະມານແຕ່ນີ້ອາດໄປຫາໂຕເອງກໍປະມານ 40 ນາທີແຫຼະ ປະມານຊົ່ວໂມງໜຶ່ງຈັ່ງອອກໄປນັ່ງຖ້າຢູ່ນັ້ນ. ໂດຍ ເນາະ ແລ້ວກໍນັ່ງຫຼິ້ນນັ່ງຫຍັງ ເພື່ອອ້າຍແຊັດມາຫາເດ້ ເພາະວ່າສັນຍານມີຢູ່ແຕ່ພຸ້ນພີ່ນ້ອງ ມີກໍມີພໍແບບ ມີແບບຕິ່ງໆໜ້ອຍໜຶ່ງນະ ຄັນມີກໍໄດ້ ແບບບໍ່ໄດ້ມີຫຼາຍເດ້ ແລະໃຫ້ອາໄສວ່າໃຫ້ສາມສາວເລືອກ ຫຼັງຈາກນັ້ນກໍຊິເລືອກສີຕາມນັ້ນເນາະ ເພາະວ່າບ່າວຕຸກບໍ່ໄດ້ເອົາສາມສາວໄປນຳເນາະ ໃຫ້ສາມສາວເພິ່ນເຮັດວຽກ ເພິ່ນຄາວຽກເນາະ ໃຫ້ເພິ່ນເຮັດວຽກເຮັດງານຢູ່ນີ້ ມີແຕ່ບ່າວຕຸກໄປກັບຊ່າງອຸ້ມສອງຄົນເນາະ ໃຫ້ເພິ່ນຟັດເຂົ້າຟັດນ້ຳຖ້າ ນີ້ແຫຼະ ໂຕທີ່ມັນບໍ່ພໍກໍຢູ່ທາງດ້ານນີ້ແຫຼະ ນີ້ ທາງດ້ານນັ້ນພີ່ນ້ອງເນາະ 12 ແກັດ. ຊ່າງອຸ້ມເພິ່ນວ່າ ເພິ່ນເວົ້າຕາມຫຼັງຕອນບ່າວຕຸກປິດກ້ອງເມື່ອກີ້ນີ້ ທີ່ຈິງນັ້ນມັນບໍ່ແມ່ນບໍ່ພໍພີ່ນ້ອງ ທີ່ຈິງມັນພໍແລ້ວ ເພາະວ່າແຜນເຮົາທຳອິດກໍຄືມີສາມຫ້ອງນອນ ແລ້ວກໍໜຶ່ງຫ້ອງນ້ຳ ຕິດທາງດ້ານໃນເລີຍ ຊ່າງອຸ້ມກໍໄລ່ມາຕາມນັ້ນ ຫຼັງຈາກທີ່ວ່າໄລ່ມາລຽບຮ້ອຍ ຊື້ມາລຽບຮ້ອຍປຸບ ແລະພໍດີມີການປ່ຽນແປງ ກໍຄືທາງນ້ອງສາວເພິ່ນບໍ່ເອົາ ກໍຄືເອົາແຕ່ສອງຫ້ອງ ແລ້ວກໍປ່ອຍໃຫ້ໂລ່ງເລີຍ ຂໍຫ້ອງນ້ຳຢູ່ທາງດ້ານນອກແທນເນາະ ກໍເລີຍກະໂຫຼກໍເລີຍມັນພື້ນທີ່ກວ້າງຂຶ້ນ ກະໂຫຼມັນກໍເລີຍບໍ່ພໍບັດນີ້ແມ່ນບໍ່? ແມ່ນ ປະມານນັ້ນ ກໍເລີຍວ່າເຮົາຕ້ອງໄດ້ໄປຊື້ໃໝ່ອີກກັບຊ່າງອຸ້ມເພິ່ນເນາະ ອັນນີ້ຢາກອັບເດດ ຫຼືວ່າຢາກມາບອກທ່ານຜູ້ຊົມ ໃຫ້ທ່ານຜູ້ຊົມເຂົ້າໃຈຕົງກັນເນາະ ບໍ່ແມ່ນວ່າທີມງານສັ່ງນີ້ສັ່ງມາບໍ່ພໍໃດ ທີ່ຈິງສັ່ງມາພໍແລ້ວ ແຕ່ວ່າຫ້ອງນ້ຳ ຫຼືວ່າຫ້ອງນອນນັ້ນ ເອົາອອກໄປປຸບ ກໍຖືວ່າມັນໂລ່ງແລ້ວ ບັດນີ້ກໍເລີຍມັນຕ້ອງໄດ້ເພີ່ມກະໂຫຼໄປອີກທ່ານຜູ້ຊົມ ໄປ ດຽວຈະໄດ້ໄປເຈີກັນຢູ່ຕາໂອ້ຍພຸ້ນລະ. 38 ຕອນນີ້ມາຮອດຮ້ານແລ້ວພີ່ນ້ອງ 39 ນີ້ຄືຮ້ານທີ່ເຮົາຈະມາເລືອກສີໃຫ້ສາມສາວ ສີທີ່ສາມສາວເພິ່ນມັກກໍຄືສີໂຕນີ້ ຈະເປັນສີນີ້ ອັນນີ້ເປັນສີພາຍນອກເນາະ 409 ແມ່ນລະ 409 ນີ້ ສີທາພາຍນອກພີ່ນ້ອງ ນີ້ຈະເປັນສີຈັ່ງຊີ້ເລີຍ ມັນຈະບໍ່ເປື້ອນ ສີໂຕນີ້ ເພາະວ່າເຮົາທາມັນຈະ ເວລາເຮົາເບິ່ງມັນຈະເດັ່ນ ມັນຈະເບິ່ງບໍ່ເບື່ອ ແບບເບິ່ງແບບສະບາຍຕາ ເບິ່ງແບບບໍ່ເຈີດຈ້າ ແຕ່ວ່າສີທາພາຍໃນນີ້ ອຸກຢູ່ເນາະ ເພາະວ່າມັນ ຈັກຊິເອົາສີໃດ ເພາະວ່າສີມັນມີແຕ່ສອງສາມສີໃຫ້ເລືອກຊື່ໆ ຢູ່ຮ້ານນີ້ນະ ເອົາໂຕນັ້ນກ່ອນບໍ່? ດຽວເຮົາໄປເລາະເບິ່ງອີກກ່ອນເນາະ ໄປເລາະເບິ່ງອີກກ່ອນ. ມາເອົາ ເອົາເລີຍ ອັນນີ້ບໍ່? ກໍເອົາຂຶ້ນຫຼັງລົດໂລດແຫຼະ ໄວໂລດແຫຼະ ເອົາຖັງໜຶ່ງ ຄັນວ່າໄປເລາະເບິ່ງຫຼາຍຮ້ານກ່ອນ. ອັນນີ້ເຮົາກຳລັງມາຊື້ກອນເນາະ ກອນໂຕນີ້ໃສ່ປະຕູ. ຊ່າງອຸ້ມກຳລັງໄລ່ຢູ່. ຈົກຈັບ ຈັບໂຕນີ້ວ່ານ້ອຍສຸດບໍ່? ແມ່ນ. ຈົກຈັບ 10 ອັນ ຂອງຢ່າງໃຫຍ່ມື້ນີ້ບໍ່? ຢ່ານັບຜິດເດີ ຜິດເຈົ້າເປັນໂທດເດ້. ນັບຜິດນີ້ບໍ່ໄດ້ ແຕ່ນັບກາຍໄດ້ຢູ່. ບານພັບ ອັນ ບານພັບປ່ອງຢ້ຽມ ໂຕນ້ອຍ ໂຕໃດ? ກາບທັກທາຍສະບາຍດີ ບັນຍາກາດນ້ຳຕອນແລງໆ ທ່ານຜູ້ຊົມເນາະ. ສຳລັບມື້ວານນີ້ທີ່ບ່າວຕຸກໄດ້ໄປຊື້ອຸປະກອນເປັນສີເປັນຫຍັງຕ່າງໆ ແລ້ວມື້ນີ້ກໍໄດ້ເດີນທາງມາອັບເດດບ້ານສາມສາວໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເນື່ອງຈາກວ່າມື້ວານນີ້ຝົນຕົກເນາະ ສະພາບເສັ້ນທາງກໍຖືວ່າລຳບາກຫຼາຍໆ ແລ້ວກໍໄປມື້ວານນີ້ກໍຜິດຫວັງໜ້ອຍໜຶ່ງ ເນື່ອງຈາກວ່າເຮົາໄປສັ່ງເຄື່ອງ ແລ້ວຄືຕົວຢ່າງວ່າເປັນກະໂຫຼປູພື້ນ ແມ່ນກະໂຫຼປູພື້ນນີ້ແມ່ນຢູ່ຕາໂອ້ຍແມ່ນບໍ່ມີສີຄືກັບທີ່ບ່າວຕຸກເອົາມາແຕ່ບ້ານດົງ ເລີຍບ່າວຕຸກເລີຍຕ້ອງໄດ້ ມື້ອື່ນເນາະ ຕ້ອງໄດ້ ເດີນທາງກັບເມືອງນອງ ແລ້ວກໍຊິອອກໄປຊື້ຢູ່ທາງເຊໂປນອີກທ່ານຜູ້ຊົມ ເຊິ່ງໄລຍະເສັ້ນທາງກໍປະມານໄປກັບປະມານ 140 ກິໂລແມັດທ່ານຜູ້ຊົມເນາະ ເດີນທາງໄປຊື້ກະໂລປູພື້ນນີ້ເນາະ. ສະພາບລົດພີ່ນ້ອງເບິ່ງ ອັນນີ້ຄືສະພາບລົດທີ່ບ່າວຕຸກເດີນທາງໄປຕາໂອ້ຍມື້ວານນີ້. ອັນນີ້ເຮົາແນມເບິ່ງຄືວ່າບໍ່ເປື້ອນປານໃດເນາະ ແຕ່ເບິ່ງສະພາບນີ້ ບໍ່ໄດ້ລ້າງບໍ່ໄດ້ຫຍັງເລີຍເນາະ. ເອົາ ອາດຊິນອງນັນໜ້ອຍໜຶ່ງທ່ານຜູ້ຊົມ ແຕ່ກະເຮົາຈະມາອັບເດດໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ສຳລັບກິດຈະກຳມື້ນີ້ແມ່ນທີມງານຊ່າງເຮົາກຳລັງກົບ ຫຼືວ່າກຳລັງຕົບແຕ່ງປະຕູ ເພື່ອຈະເອົາໃສ່ບານປະຕູ ແລະ ມື້ນີ້ສາມສາວເພິ່ນມາແຕ່ໄຮ່ແຕ່ສວນເນາະ ເພິ່ນກຳລັງໃສ່ຢາແນວ ນີ້ ທີມງານກຳລັງໃສ່ຢາແນວ. ຮະ ແມ່ນຊິບໍ່ເຮັດໄດ້ນະ ມັນບໍ່ແມ່ນໄດ້ ເປັນຈັ່ງໃດ? ມັນຕ້ອງມີແນວກວດ ມັນຕ້ອງມີແນວອັນນັ້ນ ອັນນີ້ ໂອ້ ເອົາແນວນັ້ນເລີຍ. ເຫັນພໍ່ເຖົ້າເຮັດແບບນີ້ ເຮັດແບບນີ້ ເອົາໂຟມມັນກໍໄດ້ ໂຟມຟອງນະ ຟອງອັນ ແກ້ວ ອັນເດ ເອົາຟອງນັ້ນໃສ່ ເໝາະຕົວໃດລະ? ເອົາໃສ່ນີ້ ກຳລັງຕົບແຕ່ງປະຕູທາງດ້ານນີ້ ປະຕູຫ້ອງນອນນີ້ເນາະ ປະຕູຫ້ອງນອນສາມສາວ. ໄປຫາໄມ້ແລ້ວ ດັກມີດລະປະຕູລະໝົດ ຊຸດ ອັນນີ້ ນີ້ ກໍຊິປະມານນີ້. ຫ້ອງນີ້ນີ້ຍັງເນາະ ມີເຈົ້າອັນກຽມນັ້ນໄວ້ມື້ນີ້ ກໍຄືກຽມເຮັດໃຫ້ມັນເຂົ້າກັບຂອບປະຕູນີ້ ເລັງໃຫ້ເຂົ້າກັບຂອບປະຕູ ແລ້ວຈະຄ່ອຍມາຕິດຕັ້ງ. ເອີ ອັນນັ້ນແລ້ວນີ້ ເຮົາຕັດອອກກໍໄດ້ນີ້ ຕັດປາດມັນກັນ ຕັດປາດແລ້ວກໍເອົາອັນນັ້ນມາທາ. ໄດ້ແລ້ວ ນີ້ເດ້ ມັນກໍນັ້ນເລີຍເນາະ. ເອົາໃສ່ໃຫ້ມັນເຕັມກ່ອນນະ. ລອງເບິ່ງ ໃສ່ດີເດີ ໝົດເຂົາໄດ້ ເພິ່ນເຈົ້າໄວເດ້. ໃສ່ ເອົາເຫຼັກຕະປູມາແມ່ ຂີດອັນນີ້ກ່ອນ. ເຫັນບໍ່ ອັນເພິ່ນເຮັດນະ ເອົາເຫຼັກຕະປູຂີດກ່ອນ ຈັ່ງຕິດໃສ່ໄດ້. ໄປຫາເຫຼັກຕະປູໄປ ບໍ່ເອົາໂຕນີ້ ເອົາຕະປູຂີດກ່ອນ ຂີດແລ້ວກໍເຊັດຖິ້ມ ຢ້ານມົດຂຶ້ນເດ້. ແບບນີ້ ເຊັດຄ່ອຍໄປຄ່ອຍມາຈັ່ງຊີ້. ເອີ ນີ້ມັນກໍເຂົ້າ ຈະໄປເຊັດໄດ້ນະ ມັນຊິໄປເຂົ້າບໍ່? ເອີ. ບໍ່ຮູ້ເນາະ. ໂດຍ. ເຫັນບໍ່ນະ ເບິ່ງເພິ່ນເຮັດນະ ເບິ່ງນີ້ ເບິ່ງກ່ອນນະ ເບິ່ງນີ້ ເຫັນບໍ່ຮະ? ຄັນບໍ່ຈັບ ເມື່ອຍນະ ໂອ້ ຈັບ ຈັບ ເຮັດແຮງໆ ບໍ່ແມ່ນມັນຢ້ານມັນເຈັບ. ເອີ ແນວນັ້ນ ເທົ່ານັ້ນມັນເສຍໝົດນີ້ນະ ຈະເປັນ ຊ້ຳບໍ່ປັດ ນີ້ ອ້າຍຊິສອນເດີນີ້ເດີ ນີ້ ໂດຍ. ນີ້ ຈະຕວຍເອົານ້ອຍໆ ນີ້ກໍໄດ້ນີ້ ແລ້ວຈະມາທານີ້ ນີ້ ຂອດໄປຂອດມານີ້ ແລ້ວເຈົ້າຈັ່ງຄ່ອຍລີດນີ້ ແລ້ວກໍມັດ ແລ້ວກໍກວດເອົາໂຕທາງນອກນີ້ ກວດກໍ ນີ້ ເຫັນບໍ່? ນີ້ ປະມານນີ້ ກວດເອົານີ້ ເດ້ ມັນກໍເຕັມແມ່ນລະວະ ນີ້ ເດ້ ອ້າວ ເຈົ້າຈະໄປທາໝົດ ທາໝົດ ເປື້ອນໝົດແຫຼະ. ໂອ້ ມັນບໍ່ພໍໄດ້ຈະແນວ ກວດເອົາໝົດໂຕເຈົ້າເຮັດເປັນນັ້ນນະຮະ. ຢູ່ຊອບນີ້ນະ ເອົາມັນຕີ ນີ້ ແລ້ວກໍເອົາ ຈັງຫວະມັນມາຊ້ຳດຽວກໍເອົາຕາມນັ້ນເລີຍ. ຊຸມເມີຍຫຼຸດເອີຍ ຊຸມເມີຍເກີນ ມັນຕຳກ່ອນ ເອົາດີໆໄດ໋ ໝົດເຂົ້າໄດ໋. ເຫັນມັນໆໄດ໋ ໂຕນີ້ແຫຼະໂຕມັນ. ໝົດເຂົ້າແທ້ແຫຼະ. ໝົດເຂົ້າ ນີ້ມັນເຈາະ ນີ້ນະພໍແຮງ ສັນຍານແນວບໍ່ດີ. ເພື່ອນໄອ້ດຳ ທ່ຽວເທື່ອເທົ່າໃດ ມັນຈະໂພຍໝົດ. ທັນບໍ່? ທາດີໆ. ໂອ້ ອັນນີ້ບໍ່ຕິດໄກເລີຍ. ຜິດໄອ້ນາງ ໄອ້ເອກຊາແນວ ຕ້ອງນີ້ຈັງນວນນີ້ເອກຈັງ. ໂອ້ ບໍ່ແມ່ນນີ້. ເອົາລອງຖູ ຖູ ເອົາ 300 ດຽວນີ້ຈັງ. ໂອ້ ສະບາຍ. ເອົາ ເຮັດນັ້ນແຫຼະ. ບໍ່ຄັນໄດ້ດົມເຮັດ ຖອຍຫຼັງກໍແມ່ນ. ຄົນຕີດີເນາະ. ບໍ່ໄດ້ກິນເນາະ ນີ້ແບບພໍ່ເຖົ້ານີ້ຄັກ ພໍ່ເຖົ້າເຮັດເນາະ ພໍ່ເຖົ້າເນາະ. ເຊັດບໍ່ນີ້? ໂອ້ ເຊັດກ່ອນໄດ໋ ເພິ່ນຈັ່ງເຊັດໃຫ້ລະອຽດກ່ອນໄດ໋ ເພິ່ນຈັ່ງຊິທາໄດ໋ນີ້ ເຫັນບໍ່ ພໍ່ເຖົ້າເຮັດນີ້ ລາວເຊັດຂັດໃຫ້ລະອຽດເງົາໆ ແລ້ວຈັ່ງທາ. ມັນຈັ່ງບໍ່ມີຂີ້ຊາຍຂີ້ຫຍັງຢູ່ໃນຫ້ອງນັ້ນ. ເບິ່ງເຂົາເຮັດກ່ອນ ເຮັດຫຍັງກໍເປັນ. ສີນີ້ ທາງນອກນີ້ຊິເປັນສີຄືທີ່ເຈົ້າມັກເລີຍ ສີໂຕເຈົ້າໃຫ້ເບິ່ງຫັ້ນແຫຼະ ໂຕເປັນເຮືອນນັ້ນແຫຼະ ແລະທາງໃນລະມັນຊິເປັນສີຂາວ ຄືເຈົ້າມັກຫັ້ນແຫຼະ ເພາະວ່າສີນີ້ມັນເລາະເບິ່ງຫຼາຍຮ້ານແຫຼະ ມັນມີຄືກັນໝົດ ອ້າຍກໍເລີຍເລືອກເອົາສີຂາວ ສີໂຕເຈົ້າມັກນັ້ນ ສີຂາວກໍງາມຄືກັນ ທາສີຮອງພື້ນ ແລ້ວກໍທາສີຂາວທັບ. ງາມເລີຍ. ໂອ້ ມັນກໍເດັ່ນແລ້ວແຫຼະ ງາມແລ້ວແຫຼະ ເອົາຕາມສາມສາວເພິ່ນມັກເນາະ. ມັກໄປແລ້ວກໍຈັດໄປແບບນັ້ນ. ນີ້ແຫຼະ ປະມານນີ້ພີ່ນ້ອງ ຖືວ່າຖ້າວ່າໄດ້ມາຄົບ ເຮົາກໍຈະປູໂຕນີ້ແລ້ວ ເສັດແລ້ວ ແຕ່ວ່າອັນນີ້ມັນຍັງມາບໍ່ຄົບຄືເກົ່າ ເນື່ອງຈາກວ່າຢູ່ນັ້ນມັນບໍ່ມີ ສີມັນຄືກັນຢູ່ນີ້ເນາະ ສີນີ້ ສີໄມ້ຄືກັນ ແຕ່ວ່າລາຍຈະບໍ່ຄືກັນ ບ່າວຕຸກເລີຍບໍ່ເອົາ. ຖ້າເຮົາເອົາມາປູນີ້ ມັນກໍຈະໄປຄົນລະຢ່າງກັນເລີຍກັບໂຕນີ້ ມັນກໍຈະຂີ້ຮ້າຍ ມັນຈະບໍ່ງາມ ມັນຈະຕັດກັນເລີຍ ກໍເລີຍເລືອກບໍ່ເອົາ. ຢູ່ຕາໂອ້ຍບໍ່ມີສີນີ້ ອັນນີ້ ກະໂລສີແບບນີ້ ຕ້ອງໄດ້ໄປຊື້ຢູ່ອັນນັ້ນພຸ້ນອີກ ບ້ານດົງພຸ້ນ. ມື້ອື່ນຊິໄດ້ເມືອໄປນີ້. ມື້ນີ້ອ້າຍບໍ່ເມືອ? ບໍ່ໄດ້ເມືອມື້ນີ້. ມື້ອື່ນເມືອ. ແມ່ນ ມື້ອື່ນລະໄປພຸ້ນເລີຍ ເດີນທາງພຸ້ນເລີຍເນາະ. ຊ່ວຍເນາະ ສາມສາວເພິ່ນເຮັດວຽກເຮັດງານ ມາອັບເດດທາງດ້ານຫຼັງໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ທາງດ້ານຫຼັງຕ້ອງຂໍອະນຸຍາດນຳເດີເນາະ ພື້ນທີ່ມັນຄ່ອນຂ້າງຈະແຄບເນາະ ແລະທີ່ນີ້ຫ້ອງນ້ຳຕ້ອງເປັນທາງດ້ານນັ້ນເລີຍ ເນື່ອງຈາກວ່າເຮົາບໍ່ຮູ້ຈັກຊິໃຊ້ສາຍສົ່ງໄປທາງໃດ ເພາະວ່າຕູບນີ້ກໍຍັງບໍ່ທັນໄດ້ມ້າງເທື່ອເນາະ. ນີ້ແຫຼະ ດິນເຮົາກໍມີແຕ່ເຂດນີ້ໄປ ເຂດນີ້ ແລ້ວກໍທາງຫຼັງກໍເພິ່ນຈົ່ງໄວ້ ສ້າງອຸ້ມຈົ່ງໄວ້ແຕ່ 2 ແມັດ ແລ້ວເຮົາກໍຊິໄດ້ເຮັດຫ້ອງນ້ຳຕິດກັບຫ້ອງຄົວ ຫ້ອງຄົວກໍຊິຢູ່ທາງດ້ານນີ້ເລີຍເນາະ ແລ້ວກໍຊິມີປະຕູອອກທາງຫຼັງນີ້ ກະຫ້ອງນ້ຳຕິດຫ້ອງຄົວ ເປັນແຜນໃໝ່ຂອງຫຼວງຕາເພິ່ນໃຫ້ມາ ກໍຄືໃຫ້ມີຫ້ອງຄົວເລີຍ ແລະຫ້ອງນ້ຳຈະຢູ່ທາງດ້ານນັ້ນພີ່ນ້ອງເນາະ. ກໍນີ້ຄືທາງດ້ານຫຼັງ ກໍຄືເພິ່ນຂຸດຫ້ອງນ້ຳແລ້ວລຽບຮ້ອຍ ເສັດລຽບຮ້ອຍ ລຽບຮ້ອຍເນາະ ມີແຕ່ລໍຖ້າມື້ທີ່ວ່າຈະເທນີ້ພີ່ນ້ອງເນາະ ຫຼືວ່າເທ ເພິ່ນຊິເຮັດກໍ່ເຮັດຫຍັງຕ່າງໆນີ້ ຖືວ່າກຳລັງໄປສັ່ງເຄື່ອງ ສັ່ງເຄື່ອງລຽບຮ້ອຍແລ້ວພີ່ນ້ອງ ມີແຕ່ລໍຖ້າເພິ່ນມາສົ່ງ. ຕອນນີ້ກໍທີມງານເຮົາກໍຖືວ່າເຮັດວຽກກໍສະບາຍຢູ່ ເນື່ອງຈາກວ່າຝົນຕົກ ເຮົາກໍທາງດ້ານໃນກໍວຽກເຮັດຢາແນວ ຫຼືວ່າເຂົ້າວົງກົບບານປະຕູ ຫຼືວ່າທາຊອກທາສີກໍງ່າຍຢູ່ເນາະ ເພາະວ່າຝາຜະໜັງເຮົານີ້ກໍແຫ້ງລະອຽດແລ້ວພີ່ນ້ອງ ນີ້ແຫ້ງລະອຽດລຽບຮ້ອຍ. ອັນນີ້ທີມງານຊ່າງກໍກຳລັງແລ່ນວົງກົບບານປະຕູເນາະ ເຮັດໃຫ້ມັນເຂົ້າກັບວົງກົບບານປະຕູຫັ້ນນະ ແລ້ວມັນຈຶ່ງສະບາຍເວລາເຮົາໃສ່ເນາະ. ຖືວ່າທີມງານຊ່າງເຮົາກໍບໍ່ໄດ້ພັກບໍ່ໄດ້ຜ່ອນໝົດມື້ ມື້ນີ້ກໍບຸກບືນເລີຍ. ອັນນີ້ຄືທາງດ້ານຂ້າງເນາະ ຫຼັງບັກງາມໆ ພີ່ນ້ອງ ທາສີໃສ່ນີ້ແຮງແຈ່ມເລີຍ. ນີ້ ທາງຂ້າງ ຂ້າງນີ້ນີ້ ຈັກເພິ່ນຈົ່ງຮອດບໍ່ແມັດໜຶ່ງ ບາງທີກໍບໍ່ຮອດແມັດຊ້ຳບໍ່ຈັກ ທາງຂ້າງນີ້ເນາະ ເພາະວ່າດິນມັນ ພື້ນທີ່ດິນມັນຈຳກັດ ຫຼືວ່າພື້ນທີ່ດິນແຄບພີ່ນ້ອງ. ນີ້ຖືວ່າເພິ່ນເຮັດລະອຽດເລີຍເນາະ ທໍ່ແຕ່ວ່າທາສີນີ້ກໍຖືວ່າລຽບຮ້ອຍເລີຍເດ້ນີ້ເນາະ ເຂົ້າຮູບເຂົ້າຮ່າງກັບທາງດ້ານໃນນີ້ເນາະ. ຖືວ່າເທພື້ນນີ້ກໍສຳເລັດແລ້ວ ຍ່າງເຂົ້າໄດ້ສະບາຍ ແຕ່ເພິ່ນຍັງບໍ່ທັນໄດ້ມ້າງໄມ້ນີ້ອອກຊື່ໆ. ນີ້ໄມ້ນີ້ເພິ່ນຍັງບໍ່ທັນມ້າງອອກເທື່ອ ຖືວ່າແໜ້ນແລ້ວ. ນີ້ ອັນນີ້ຄືໜ້າຮ້ານພີ່ນ້ອງ ໜ້າຮ້ານ. ມື້ວານເຮົາກໍໄປສັ່ງປະຕູມ້ວນສອງປະຕູນີ້ແຫຼະພີ່ນ້ອງ ເອົາມາໃສ່ນີ້. ນີ້ ສັ່ງວັດແທກລຽບຮ້ອຍ ເພິ່ນວ່າລໍຖ້າປະມານ 1 ອາທິດ ເພິ່ນຈະມາຕິດຕັ້ງໃຫ້ເນາະ. ກໍບໍ່ທຳມະດາເດ້ພີ່ນ້ອງເອີຍ ເພາະວ່າເຮົາໄດ້ສັ່ງເພິ່ນກໍເພື່ອຊິເພິ່ນໄປເຮັດໄປວັດແທກມາອີກເນາະ ມັນກໍຕ້ອງໃຊ້ເວລາດົນ. ຂະໜາດຂອງປະຕູເຮົາກໍຕ້ອງໄດ້ມາກົບມາຕົບແຕ່ງຄືນໃໝ່ ເພື່ອໃຫ້ມັນພໍດີກັບບານປະຕູ ພໍດີກັບວົງກົບນີ້ເນາະ. ບໍ່ແມ່ນຂອງງ່າຍເລີຍພີ່ນ້ອງເອີຍ ເພື່ອຊິແລ້ວເຮືອນຫຼັງໜຶ່ງເນາະ. ນີ້ລະ ກໍຊິປະມານນີ້ພີ່ນ້ອງ ງາມເດັ່ນເລີຍ ເຮືອນນ້ອງສາວເພິ່ນນີ້. ທີແລກວ່າທີມງານຊ່າງເຮົາກໍວ່າຊິປິດງານແລ້ວເດ້ ເພາະວ່າເຂົ້າວົງກົບບານປະຕູ ປູພື້ນ ທາສີເນາະ ໃສ່ປະຕູມ້ວນ ກໍຖືວ່າປິດຈອບແລ້ວງານນີ້ເນາະ. ແຕ່ວ່າມັນປະມານອາທິດໜຶ່ງກໍປິດຈອບ ແຕ່ວ່າແກ່ຍາວເວລາໄປອີກ ກໍຄືຫຼວງຕາເພິ່ນໃຫ້ງົບມາເຮັດເຮືອນຄົວທາງດ້ານຫຼັງອີກ ອີ່ຕົນສາມສາວ ບໍ່ຢາກໃຫ້ສາມສາວນັ້ນອອກໄປໃຊ້ຫ້ອງນ້ຳທາງນອກ ຫຼືວ່າຫ້ອງຄອກຫ້ອງຄົວຫຍັງຕ່າງໆ ໃນຍາມກາງຄ່ຳກາງຄືນ ເພິ່ນກໍເລີຍໃຫ້ງົບ ທຸ່ມງົບມາ ກໍເລີຍເປັນຈຳນວນງົບໃນການສ້າງເຮືອນຄົວນັ້ນເນາະ. ຄ່າແຕ່ວັດສະດຸອຸປະກອນກໍຕົກຢູ່ 30,000 ກວ່າບາດແຫຼະພີ່ນ້ອງເນາະ ເພາະວ່າຕາໂອ້ຍນີ້ມັນເປັນເມືອງແຫ່ງເສດຖະກິດພີ່ນ້ອງເນາະ. ຖ້າວ່າຕາມທີ່ບ່າວຕຸກໄປນະ ຮ້ານຄ້າຫຍັງຕ່າງໆນະເນາະ ມັນຈະໄລ່ເກີນ ຫຼືວ່າໄລ່ເກີນກວ່າກຳນົດກໍວ່າແມ່ນເນາະ. ມັນແພງໝົດ ສິນຄ້າທີ່ນຳເຂົ້າມາ ເນື່ອງຈາກວ່າສິນຄ້າບາງທີອາດຈະສ່ຳເກົ່າ ແຕ່ວ່າເງິນເຮົານີ້ມັນເຟີ້ ເລີຍເຮັດໃຫ້ຄ່າຄອງຊີບເນາະ ຄ່າໃຊ້ຈ່າຍຫຍັງຕ່າງໆຂອງປະຊາຊົນເຮົານີ້ກໍເລີຍລຳບາກຂຶ້ນ. ຄິດເບິ່ງວ່າເຮັດເຮືອນຢູ່ຕາໂອ້ຍນີ້ ໜຶ່ງຫຼັງນີ້ສາມາດເຮັດເຮືອນຢູ່ແຂວງສາລະວັນ ຫຼືວ່າໃນຕົວເມືອງ ຕາມທີ່ບ່າວຕຸກໄດ້ສຳພາດຊາວບ້ານເພິ່ນເນາະ ເພິ່ນວ່າເຮັດເຮືອນຢູ່ສາລະວັນໄດ້ສອງຫຼັງ ເຮັດເຮືອນຢູ່ຕາໂອ້ຍໄດ້ຫຼັງໜຶ່ງ. ອັນນີ້ກໍຖືເວົ້າເຖິງຄ່າຄອງຊີບ ເພາະວ່າອັນນີ້ມັນຕິດກັບຊາຍແດນລາວຫວຽດນາມ ເລີຍເຮັດໃຫ້ເສດຖະກິດໃນເຂດນີ້ກຳລັງຂະຫຍາຍຕົວ ເລີຍເຮັດໃຫ້ການເຮັດເຮືອນເຮັດຊານ ຕົວຢ່າງ ຄືເຮັດເຮືອນດິນນີ້ແມ່ນຕ້ອງໄດ້ໃຊ້ງົບປະມານໃນການສ້າງນີ້ສູງ ເນື່ອງຈາກວ່າຄ່າຄອງຊີບນີ້ສູງ ແລ້ວກະເສັ້ນທາງການເດີນທາງທີ່ເພິ່ນເອົາມາສົ່ງນີ້ ເພິ່ນກະຄິດໄລ່ຄ່າທ່ຽວອີກ ທ່ຽວລະເນາະ ເປົາລະເນາະ ແບກເພີ່ມພາລະຕື່ມກັນຂຶ້ນມາເນາະ. ຖືວ່າໃນການບໍລິຫານ ໃນການຈັດການຕ່າງໆນີ້ ຖ້າວ່າບໍ່ຊ່ຽວຊານ ບໍ່ຊຳນານງານ ບໍ່ໄປຖາມຮ້ານຄ້າແທ້ໆນີ້ ຜູ້ຮັບເໝົານີ້ອາດຈະຫຼຸບໄດ້ເນາະ ຄືດັ່ງທີ່ຊ່າງອຸ້ມເພິ່ນນີ້ແຫຼະ ເພິ່ນກໍຍັງຈົ່ມວ່າ ຖືວ່າ ຈັກວ່າຫຼຸບຢູ່ໄດ໋ເນາະພີ່ນ້ອງເນາະ ເນື່ອງຈາກວ່າຄ່າຄອງຊີບຫຍັງຕ່າງໆ ມັນບໍ່ຄືກັນກັບທາງຄຳມ່ວນເຮົາເນາະ ທາງນີ້ມັນແພງ ວ່າງ່າຍໆຊະ ເອົາງ່າຍໆຊະເນາະ ນີ້ແຫຼະ. ແຕ່ວ່າເພິ່ນກໍພະຍາຍາມເຮັດເຕັມທີ່ເນາະ ຕາມທີ່ໄດ້ຮັບມອບໝາຍມານີ້ແຫຼະ. ເພິ່ນກະບຸກກະບືນ ແຕ່ລະຄົນກໍຖືວ່າຫ່າງບ້ານຫ່າງເມືອງມາໄກ ຢາກເມືອເຮືອນເມືອຊານເນາະ ຢາກໄປຫາຄອບຫາຄົວ ຫາພໍ່ຫາແມ່ແຫຼະເນາະ. ແຕ່ວ່າທັງນັ້ນແລະທັງນີ້ກໍຖືວ່າເພິ່ນກໍມີໜ້າທີ່ຮັບຜິດຊອບ ຄືສ້າງບ້ານຫຼັງນີ້ໃຫ້ສຳເລັດເສັດສິ້ນ ກ່ອນຊິໄດ້ເດີນທາງກັບອີ່ຫຍັງຕ່າງໆເນາະ. ບັນຍາກາດຄ່ອຍຄ່ຳລົງແລງ ຕາເວັນມັນກໍຊິແຍງຕາລົງມາທາງດ້ານນີ້ ຊ່ອງໄຊຮານເຮົາກໍຊິປະມານນີ້ນະທ່ານຜູ້ຊົມ. ນີ້ ຖືວ່າຄືບໜ້າໄປຫຼາຍແລ້ວເນາະ. ມື້ອື່ນກະບໍ່ຕຸກໄປຊື້ອັນນີ້ມາກະຕິດຕັ້ງໃສ່ທາງດ້ານນີ້ ກໍຖືວ່າຈົບສົມບູນໃນງານປູພື້ນປູກະໂລ. ອັນນີ້ຊິບໍ່ ຊ່ວງເຊົ້າເນາະ ຊ່ວງເຊົ້າແປັບດຽວກໍແລ້ວແລ້ວໂຕນີ້ເນາະ ຕິດຕັ້ງບໍ່ເກີນ 2 ຊົ່ວໂມງ ກໍຖືວ່າເສັດແລ້ວນີ້. ທີມງານເຮົາຖືວ່າເຮັດວຽກໄວ ແຕ່ເລື່ອງຄວາມໜາເນາະ ເຮົາມາເບິ່ງຄວາມໜາຂອງຊັ້ນນີ້ເນາະ ໜາຫຼາຍ ຊັ້ນປູນທີ່ເພິ່ນໃສ່ນີ້ເນາະ ຄວາມໜາມັນຖືວ່າ ໂອ້ ຫຼາຍເຕີບພີ່ນ້ອງ ຖືວ່າບໍ່ມີແຕກເລີຍນີ້ເນາະ. ອັນນີ້ຄືມາດຕະຖານໃນການສ້າງເນາະ. ອັນນີ້ເພິ່ນຍັງຊິລີດຂຶ້ນມາໃໝ່ໝົດໂຕນີ້ ບັດແລ້ວຮຽບຮ້ອຍ ເພິ່ນຊິລີດ ລີດ ລີດ ລີດຂຶ້ນມາເນາະ. ມັນຕ້ອງລະອຽດ ເວລາເຮົາຍ່າງມັນຈັ່ງບໍ່ແຕກ ບໍ່ຫຍັງ ບໍ່ລ້າວເນາະ. ທີມງານສ້າງກໍຖືວ່າໄດ້ຮັບມອບໝາຍບໍ່ທຳມະດາໃນການສ້າງນີ້ເນາະ. ອ້າວ ເປັນຈັ່ງໃດ ຖະໜັດແລ້ວບໍ່ມື້ນີ້? ຮະ? ໄຄແນ່ ໄຄແນ່ບໍ່? ຢູ່ທຳມະດາ ທຳມະດາເນາະ. ແກ້ວຕາເມືອແລ້ວບໍ່ ແກ້ວຕາ? ເມືອແລ້ວ. ໂອ້ ເພິ່ນບໍ່ລົງນຳເນາະ. ແລ້ວລະບໍ່ອັນນັ້ນຫະ? ໄປເສຍຫຍ້ານະ? ຍັງ. ມື້ອື່ນກໍໄປເສຍຫຍ້າອີກບໍ່? ໂດຍ. ອໍ ມື້ອື່ນກໍເສຍຫຍ້າອີກພີ່ນ້ອງ. ຮູດມືໃສ່ຫຼັງມັນເນາະ ເຈັບວ່າ ເອົາດຶງໄວ້ທີ່ດາເດີ ແອວຫັກອີກແລ້ວເນາະ. ມັນຖືກແອວນະ ບໍ່ແຮງລະ. ບໍ່ໄດ້ເບິ່ງມ່ວນເລີຍນີ້ນະ. ໂອ້ ເລີ່ມແຕ່ລະ ຖືວ່າເລັ່ງຊ່ວຍກັນພີ່ນ້ອງ ເຮັດວຽກທາງດ້ານໃນກໍຊິຮົ່ມແດ່ ສະບາຍ ບໍ່ຄືເຮັດວຽກທາງດ້ານນອກ. ອັນນີ້ສອງສາວເພິ່ນກໍມາແຕ່ໄຮ່ ເພິ່ນກໍບໍ່ໄດ້ທໍ້ບໍ່ໄດ້ຖອຍເນາະ ມາເຮັດເຮືອນຂອງເພິ່ນຕໍ່ອີກເນາະ. ເພິ່ນແຮ່ງລຸ້ນລະທຶກໄປແຕ່ລະມື້ເນາະ ເສຍຫຍ້າກໍໄດ້ ຮອດໃສແລ້ວເນາະ ເຮືອນນີ້ເນາະ ແລ້ວຮອດໃສບໍ່ແຫຼະເນາະ. ຢາກເຫັນແມ່ນບໍ່? ເອີ ບໍ່ຕິໃຜແລ້ວເນາະ ຫຍັບມາອີກ. ພໍດີ. ຕາມເຈົ້າ ເຈົ້າວ່າງາມກໍວ່າງາມ ເຈົ້າວ່າພໍດີກໍພໍດີ. ເຮັດເອງເດີ ເຮືອນເດີ ຢາກໄດ້ງາມ ຢາກໄດ້ຂີ້ຮ້າຍເດີ. ເຊັດຂີ້ປູນອອກຄັກໆ ເຊັດຂີ້ປູນອອກຄັກໆ ຄືພໍ່ເຖົ້າລາວເຮັດນີ້ ເຫັນບໍ່? ມັນກໍງາມ ພໍ່ເຖົ້າເຮັດນີ້ ສະດວກສະບາຍ. ໂຕນີ້ມັນປ້ອງກັນໝົດໄດ໋ນີ້ນະ ປວກເນາະ ມົດ ຄົບໝົດເລີຍເດ້. ຄັນເຮັດໂຕນີ້ບໍ່ໄດ້ນີ້ ໂອ້ຍ ມັນເຮັດຮັງຢູ່ໃນພື້ນນັ້ນນະ ໄປທົ່ວໝົດ ອາຫານການກິນນີ້ ທົ່ວໝົດເລີຍແຫຼະ ເຮັດຮັງເຮັດຫຍັງ. ເອົາ ນີ້ແຫຼະຄືກິດຈະກຳສ່ວນຮ່ວມຂອງສາມສາວເພິ່ນເນາະ ເພິ່ນກໍມາຊ່ວຍທີມງານສ້າງໃນເວລາວ່າງໆ ກັບມາແຕ່ໄຮ່ແຕ່ນາແຕ່ສວນ ເພິ່ນກໍມາເບິ່ງແຫຼະ ກໍບໍ່ຕິດອກເນາະ ຕື່ນເຕັ້ນໃນການສ້າງເຮືອນເຮັດເຮືອນຂອງນ້ອງສາວເພິ່ນເອງ. ບຸນລົ້ນທັບສາມສາວນີ້ ກໍຖືວ່າກວ້າງຂວາງເນາະ ຂະໜາດຂອງບ້ານນີ້ກວ້າງຂວາງຫຼາຍ. ຫຍັບອອກມາທາງດ້ານໜ້າແຮ່ງເຈັກ ຄວາມຍາວເນາະ 7 ຄູນ 12 ພີ່ນ້ອງ ເສົາ 15 ຕົ້ນນີ້ເນາະ. ຄວາມງາມ ຄວາມໃຫຍ່ ໃຜໄກໄປໄກມາກໍມາແວະຖາມວ່າ ເຮືອນງາມເນາະ ເຮືອນງາມເນາະ ວ່າຊັ້ນເນາະ. ມັນ ເຮືອນຫຼັງນີ້ເນາະ ເປັນເຮືອນທີ່ວ່າຫຼັງດຽວເນາະ ໃນໝູ່ບ້ານຕຸ້ມລີນີ້ ທີ່ເປັນເຮືອນດິນທີ່ວ່າມີເອກະລັກ ກໍຄືເປັນເຮືອນໂມເດີນເນາະ ທັງເປັນເຮືອນ ທັງເປັນຮ້ານເນາະ ມີຫຼັງດຽວເທົ່ານີ້ໃນບ້ານຕຸ້ມລີເນາະ ຫຼືວ່າໃນເຂດນີ້ ກໍຖືວ່າເດັ່ນ ເປັນເຮືອນທີ່ວ່າເດັ່ນ ງາມ ກໍດີມົກດີໃຈນຳສາມສາວເພິ່ນ. ຖືວ່າທີມງານສ້າງເຮົາກໍໄດ້ຄຸນນະພາບໃນການສ້າງເຮືອນຫຼັງນີ້ພີ່ນ້ອງ. ຖືວ່າທຳເລນີ້ດີເລີຍ ເວລາເຮົາຂັບລົດເດີນທາງກາຍໄປກາຍມາເນາະ ນີ້ເສັ້ນທາງ ຜ່ານເສັ້ນທາງໂຕນີ້ ເຮົາຂັບລົດກາຍໄປກາຍມາ ເຮົາກໍຈະເຫັນບັນຍາກາດທຳມະຊາດນີ້ຂອງໝູ່ບ້ານໃນເຂດນີ້ ແລະ ເຮົາກໍຈະໄດ້ພົບກັບເຮືອນຫຼັງນີ້ ຫຼັງເຮືອນ ເຮືອນຫຼັງງາມໆ ມີໜ້າບ້ານພ້ອມເນາະ ສະດວກສະບາຍ ເມື່ອເວລາເຮົາຂັບລົດໄກໄປໄກມາ ແວະເນາະ ຊື້ນ້ຳກໍໄດ້ ນີ້ ແວະຊື້ນ້ຳ ແວະນັ່ງພັກ ຈອດລົດພັກ ກິນຕຳກິນຫຍັງ ໃນອະນາຄົດເບື້ອງໜ້າ ສາມສາວເພິ່ນອາດຈະຂາຍ ເປີດຮ້ານຂາຍຕຳຂາຍຫຍັງເນາະ. ນີ້ມັນຈະມີລົດຂີ່ກາຍໄປກາຍມາ ພີ່ນ້ອງ ປະມານນີ້ເນາະ. ນີ້ຄືບ້ານຂອງສາມສາວ ວິວຕິດກັບພູກັບຜາກັບທຳມະຊາດທີ່ສວຍສົດງົດງາມ ບັນຍາກາດຍາມເຊົ້າຍາມແລງ ນີ້ ໄດ້ເຫັນລົດແລ່ນຜ່ານທັງສອງຟາກທາງ. ໂອເຄພີ່ນ້ອງ ອັນນີ້ກໍມາອັບເດດລ່າສຸດເນາະ ຖືວ່າມື້ນີ້ທີມງານຊ່າງເຮົາກໍເລີ່ມຈະເຂົ້າບານປະຕູເຮືອນຂອງສາມສາວ ແລ້ວກໍອີກທີມງານໜຶ່ງສອງຄົນກໍຂຸດຫ້ອງນ້ຳທາງດ້ານຫຼັງເສັດສິ້ນເປັນທີ່ຮຽບຮ້ອຍ ແລ້ວກໍໄດ້ມາທາຢາແນວເພື່ອປ້ອງກັນປວກ ປ້ອງກັນມົດເນາະ ປ້ອງກັນອີ່ຫຍັງຕ່າງໆ ຫຼາຍຢ່າງ ຫຼາຍສິ່ງຫຼາຍຢ່າງ. ຫຼັງຈາກນັ້ນກໍຖືວ່າມື້ອື່ນເພິ່ນກໍຈະໄດ້ສືບຕໍ່ເຮັດເຂົ້າບານປະຕູນີ້ໃຫ້ສຳເລັດ ແລ້ວກໍຕໍ່ໄປກໍໜ້າຈະຕິດກະໂລນີ້ແຫຼະເນາະ ຕິດກະໂລ ແລ້ວກໍເຮັດຫ້ອງນ້ຳ ເຮັດຫ້ອງຄົວທາງດ້ານຫຼັງໃຫ້ສຳເລັດ ແລ້ວກໍທາສີໜ້າຈະແມ່ນປິດທ້າຍ ຫຼືວ່າຈັ່ງໃດ ເຮົາກໍຝາກທ່ານຜູ້ຊົມໄປຕິດຕາມຮັບຊົມ ລໍການອັບເດດຈາກບ່າວຕຸກເນາະ ໃນ EP ຕໍ່ໄປ. ສຳລັບ EP ນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ